ບໍ່ ເອົາຟອດອອກກ່ອນບໍ່? ເອົາ ມັນເອົານັ້ນອອກ. ພຸ້ນນະ ຢາ ມາ ພີ່ນ້ອງເອີຍ. ປາດໂທ້ ປະຕູເຂົ້າເນາະ ປະຕູເຂົ້າ ມັດໃສ່ດີດັກ. ຈັກຄົນນອນນະ? ສອງຄົນ. ໂອ້ ສອງຄົນ ສອງສາວນອນ ສອງສາວນອນ. ເນາະ ໂອ້ໂທ້ ສອງສາວນອນນີ້ເລີຍແມ່ນບໍ່? ໂດຍ. ວ້າວ ພີ່ນ້ອງເອີຍ ເນາະ ນອນ ຈະໄດ້ເອົາຢາໃຫ້ນາງຕິກກ່ອນ. ອ້າຍ ໂອ້ ກິນເຂົ້າແລ້ວເຈັບຄໍ. ຕໍ່ໄປຊິບໍ່ໄດ້ກິນເຂົ້າເນາະ ຊິກິນແຕ່ມັນເອົາເນາະ ແມ່ນເນີ. ອັນເຂົ້າເມື່ອນີ້ແຊບ. ເອີຍ ນາງຕິກ ວ່າເຂົ້າເກົ່າກິນບໍ່ໄດ້ເຈັບຄໍວ່ານະ. ສະບາຍດີ ສະບາຍດີທ່ານຜູ້ຊົມເນາະ ສະບາຍດີ. ພາບບັນຍາກາດໃນຍາມແລງຢູ່ທີ່ໝູ່ບ້ານເຜົ່າຕອງເຫຼືອງ ຫຼືວ່າໝູ່ບ້ານຄົນປ່າ ພີ່ນ້ອງເອີຍເນາະ. ກໍຖືວ່າພາບບັນຍາກາດຕອນແລງ ຄືເຂົາເຈົ້າຕ້ອງກຽມຫຍັງແດ່ທີ່ຈະຕ້ອງ ກ່ອນຈະນອນເນາະ. ນີ້ເຂົາເຈົ້າກຽມຟືນ ກຽມຟືນ ນີ້. ໂອ້ ອັນນີ້ແມ່ນໄປຕັດຢູ່ໃສນີ້? ນີ້ ໂອ້ ຫຼາຍຈັກເຄືອນີ້? ສອງ ສອງເຄືອ ໄປຕຳດິນປາປອກເນາະ. ໂອ້ ກໍພໍດີງ່າຍເນາະ. ນີ້ພີ່ນ້ອງ ຢາສະໝຸນໄພ ທີ່ວ່າອ້າຍເຟືອງກຽມ ພ້ອມດ້ວຍເຜົ່າຕອງເຫຼືອງເຮົາ. ລູກ ບຸນລອດລູກ ນຸ່ງສົ້ງໄໝລູກ ນຸ່ງສົ້ງໄປ ນຸ່ງສົ້ງ. ອ່ອນສຸດເລີຍ ອ່ອນຂະໜາດບໍ່? ເບິ່ງ ມື້ອື່ນນີ້ມີແຕ່ວ່ານຳພາເຂົາເຈົ້າອັນນັ້ນເນາະ. ເອົາ ອີຕິກໄປໃສລະ? ເອົາ ນາງຕິກນອນ. ໂອ້ ເຈັບຄໍ. ເອົາ ຊັ້ນເອົາຢາປາລາກິນກໍໄດ້ເນາະ ອ້າຍເນາະ. ໂອ້ ຢາສະໝຸນໄພ ແມ່ນແທ້ບໍ່? ເອົາຫຍັງໄປປັດຊັ້ນນັ້ນ? ກິນນ້ຳ ກິນນ້ຳມັນ. ໂອ້ ນີ້ໆ ເຫັນບໍ່? ມາໃກ້ໆ ຂຶ້ນມາ ກິນນ້ຳເດ້. ບໍ່ ເອົາຟອດອອກກ່ອນບໍ່? ເອົາ ມັນເອົານັ້ນອອກ. ພຸ້ນນະ ຢາ ມາ ພີ່ນ້ອງເອີຍ. ນີ້ດີກວ່າຕົ້ມກໍ ໂທ້ ພີ່ນ້ອງເອີຍ ກິນຢາສະໝຸນໄພຈາກທຳມະຊາດເລີຍ. ໂອ້ ແຊບເນາະ ດີກວ່າຕົ້ມກໍ ເນາະ. ນີ້ເພິ່ນ ເພິ່ນປອກ ມື້ອື່ນກໍຊິແມ່ນເລີ່ມ. ໂອ້ຍ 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 ໜຶ່ງ ສອງ ໄອ້ບຸນລອດ ໜຶ່ງ ສອງ ແມ່ລູກເອີຍ. ເອົາ ໜຶ່ງ ສອງ ເອົາ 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 ເອົາ. ໂອ້ ອ້າຍວັດເອົາຟືນມາແລ້ວເນາະ. ນີ້ພີ່ນ້ອງ ເຂົາເຈົ້າເອົາຟືນມາຫຍັງຕ່າງເບິດແລ້ວ. ຊິໄດ໋ພີ່ນ້ອງເອີຍ ພາບບັນຍາກາດໃນຍາມແລງ. ນີ້ພີ່ນ້ອງເອີຍ. ໂອ້ ຈັ່ງໃດ ໂອ້ ອັນນີ້ແປງເຮືອນເນີ ປາດໂທ້ ແປງເຮືອນ ໂອ້ ປະຕູ ປາດໂທ້ ປະຕູເຂົ້າເນາະ ປະຕູເຂົ້າ ມັດໃສ່ດີດັກ. ຈັກຄົນນອນນະ? ສອງຄົນ. ໂອ້ ສອງຄົນ ສອງສາວນອນ ສອງສາວນອນ. ພີ່ນ້ອງ ນີ້ ດັງໄຟໃສ່ປະຕູເລີຍ. ນີ້ ຕັ້ງໄຟຕັ້ງນອກ ນອກມື້ເນີເລີຍ. ໂອ້ ເບິ່ງໃຫ້ພໍ່ເບິ່ງ ຜ້າຫົ່ມຢູ່ໃນ ເບິ່ງເບິ່ງເດີ. ນີ້ ນີ້ພີ່ນ້ອງ ໄປເບິ່ງບ່ອນນອນຂອງລູກສາວຈອມໃຈເດີ. ພີ່ນ້ອງເອີຍເນາະ ໂທ້ ເບິ່ງ ຕ້ອງໄດ້ປິດແຟລຊແລ້ວນີ້ເນາະ. ໂອ້ໂທ້ ສອງສາວນອນນີ້ເລີຍແມ່ນບໍ່? ໂດຍ. ວ້າວ ພີ່ນ້ອງເອີຍ ເນາະ. ນອນສອງຄົນເລີຍ ສອງຄົນເລີຍ. ຍາມຕາມນອນຕາງນອກມັນຂີ້ເຂັບກັດ. ຮະ? ນອນທາງນອກເປັນຫຍັງເກາະ? ນອນຕາງນອກມັນຂີ້ເຂັບກັດ. ເອີ ຂີ້ເຂັບກັດ. ນອນທາງໃນນີ້ມັນຂີ້ເຂັບບໍ່ກັດ. ບໍ່. ໂອ້ ບຸນລອດລູກ ນຸ່ງຊົງແມ່ລູກ. ຊົງເດີ ບໍ່ໄດ້ເຂົ້າເຮືອນກໍ ເອີ ບໍ່ໃຫ້ເຂົານອນໃນເຮືອນກໍເນາະ. ດັງໄຟລະພີ່ນ້ອງເອີຍ. ອໍ ໂທ້ ພາບບັນຍາກາດ. ເມື່ອຄືນບໍ່ໜາວ? ບໍ່ໜາວ. ເອີ ນອນສອງຄົນ ໂອ້ຍ ບໍ່ອຸ່ນ. ນອນກອດກັນເລີຍ. ໂດຍ. ເອີ ປາດເນາະ. ປ້ຳມັນຂຶ້ນສຳບາຍ ເຊືອກຫຼາຍ. ເຂົາກຳສ້າງເຮັດເອົາແມ່ພີ່ນ້ອງ ບ່ອນນອນ. ໄປຕຳດິນກະຫຼາຍ ໄປພຸ້ນ. ລູກສາວຈອມແປງເຮືອນ. ເອົາ ແລ້ວແລ້ວ ເອົາ ຈິເຂົ້າໄດ້ຊະດາລູກ ແນວອັດຊະນີ້. ເຂົ້າກໍໄດ້ຢູ່. ນີ້ມັນຂ້າມມືຂ້ອຍປອກ. ທາງນັ້ນກໍເປັນປອກ ອັນນີ້ປອກຢາສະໝຸນໄພ. ປອກເດີ ຜູ້ໃດຢາກໄດ້ເງິນ. ປອກລະມື້ອື່ນກໍຟັກ ຈຸຟັກຟັກ ຈຸປອກປອກ ຈຸໄປຊອກຊອກເນາະ ມື້ອື່ນເນາະ. ເງິນຂ້ອຍຊິສອງຄົນ ສອງສາວໄປຊອກມາເນື້ອ. ແນ່ລູກບັກຫຼາຍນີ້ ເຫັນນີ້. ບໍ່ ອັນນີ້ມັນບັດປະຕັດ. ອ້າວ ປະຕາດ. ເອົານີ້ ມີສອງຄົນ ສາມ ສອງ ສາວ ສາວ ນັ້ນເຫັນ. ເຫັນຕົ້ນຊະນີ້. ເຫັນແລ້ວ. ໂອ້ ຕົ້ນກາງຄືນເຫັນ. ໂອ້ຍ ຊິໄປທາງນັ້ນກໍເຫັນແຕ່ບຸນຫຼອດແກ່ຊົງເວີຍ. ບຸນຫຼອດນີ້ບໍ່ໄດ້ເລືອກວ່າຂີ້ດື້ເວີຍ ບຸນຫຼອດນີ້ ບອກນຸ່ງຊົງບໍ່ນຸ່ງ. ໂອ້ ເນາະ ບຸນຫຼອດນີ້ ພີ່ນ້ອງເອີຍ. ໄອ້ວັດ ບໍ່ນັ້ນເດ້ ໄອ້ວັດເຮົາ. ເອ ພາໜ່ວຍ ນີ້ພີ່ນ້ອງເອີຍ. ເອີ ໄປຮອດເປັນແກ່ນີ້. ໂອ້ ລູກກະມຸນມັນເດ້ເນາະ. ບໍ່ ບໍ່ມັນ ລູກຄັນ ລູກຄັນນີ້. ເອີ ອັນນີ້ພໍແລ້ວ ລູກຄັນ ນະ ບໍ່ເປັນຕາຍອງເອົາຊັ້ນນະເນາະ. ບໍ່ເປັນຕາຍອງແລ້ວດຽວນີ້ນະ. ໂອ້ ແທ້ຈິງຢູ່ພີ້ຫຼາຍເນາະ ຫຼາຍແລ້ວກໍຢູ່ໝໍ້ອີກ. ເອົາປາແຫ້ງໃສ່ເຕັມຍິບ. ເບົາອັນໂຕນີ້ນະ ມີແຕ່ອັນນີ້ເຮົາຊື້ນຳເຂົາເຈົ້ານີ້ແຫຼະ ໂຕນີ້ນະ ແລ້ວໂຕ ຢ່າງດຽວເຂົາຊອກ ຊອກທາງອື່ນເອົາເນາະ. ເຂົາ ບ່ອນນີ້ກໍຊອກຍາກ ມັນຕຶບ ຄື ພຸ້ນນະ ມັນແປ້ນ ຈະເບິ່ງເຫັນເລີຍ ຕອນນີ້ເປັນແກ້ວເລີຍນະ. ຖ້າແຕ່ກ່ອນບັດອອກມາ ແຕ່ນອນກໍສີ່ຄືນ. ໂອ້ ເພິ່ນຢູ່ໄກເດ້ ສົ້ມຢ່າງດຽວເປ ເປົາ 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 ໄປນຳ. ບັກນຸ່ນນະເດີ ມັນກໍເອົາຢາໂຕນີ້ມາແຫຼະ ຢາກ່ຽວມາແຫຼະ. ເອກນີ້. ໂອ້ ຄັນແມ່ນໂຕນັ້ນແລ້ວ ບັດນີ້ໂຕນັ້ນເຮົາຈະຫາເຂົ້າຫຼາຍກວ່າໂຕນີ້ ເພາະອັນນີ້ມັນຢູ່ໝໍ້ແລ້ວກໍຊອກງ່າຍເນາະ. ໂຕອັນນັ້ນເຮົາຫາເຂົ້າຫຼາຍເອົາ ແລ້ວເຂົາຮູ້ແລ້ວບັດນີ້ ເຂົາຈັ່ງໄປຊອກເອົາແຕ່ໂຕມັນໄດ້ຫຼາຍບັດນີ້. ແບ່ງເປັນສອງຈຸເລີຍເນາະ ຈຸໜຶ່ງຊອກອັນນີ້ ຈຸໜຶ່ງຊອກອັນນັ້ນ ນີ້ ພໍດີເລີຍນີ້. ໂອ້ຍ ພີ່ນ້ອງເອີຍ ປິ່ນກ້ອງໄປຫານ້ອງຕິກບໍ່ໄດ້ ເພາະວ່າບຸນຫຼອດນຸ່ງຊົງໄດ້ດູ ບຸນຫຼອດເອີຍ. ບຸນຫຼອດນີ້ເຮັດເສັ້ນຂະໜາດເດີ. ຈັ່ງໃດນ້ອງ ກິນຢາພາລາບໍ່? ກິນບໍ່? ຮະ? ກິນຢາພາລາບໍ່? ກິນບໍ່? ໂອເຄ ພີ່ນ້ອງເອີຍເນາະ ຈະໄດ້ເອົາຢາໃຫ້ນາງຕິກກ່ອນ. ອ້າຍ ອ້າຍເປັນຫຍັງ? ເຈົ້າ ອ້າຍເອົາອັນຢາພາລາໃຫ້ມາໃຫ້ນ້ອງແດ່. ເອົາຈັກເມັດໜຶ່ງກ່ອນກໍໄດ້ນະ ເຂົາເຈົ້າບໍ່ທັນລຶ້ງຢາດອກ. ຫຼາຍເນາະ ຢາພີ່ເນາະ ຢາອັນເຄືອນັ້ນເນາະ. ພີ່ນ້ອງບໍ່ນອນ. ຢາອັນນີ້ກໍມີຫຼາຍ. ຢາຈືດນີ້ກໍເປັນເບີຈືດ ນັ້ນກໍແມ່ນ. ຮະ ເບີຈືດຕົວໃດ? ແມ່ນມັນເນື້ອ ດຶງໃບຍືດນະ. ໄມ້ເກັດນະ. ແມ່ນ. ບໍ່ແມ່ນ ມັນຍືດແບບໄມ້ເກັດຫັ້ນ. ໂອ້ ຄືນ້ອງຕົ້ມກິນແຊບ ຕັດໄປໜ້າກ້ອງມັນກໍທ້ອງ. ເນີ. ຫຼອດນ້ຳສົ້ມລູກ. ເຈັບຄໍນີ້ເຈັບໄປຮອດຄໍນີ້ເຈັບ. ເປັນຫຍັງວະ ຮະ? ມັນເປັນຫຍັງວະ ຫຍັງໄປເຈັບຊັ້ນ? ເປັນນີ້ນ້ອງກິນເຂົ້ານະ ກິນເຂົ້າເປັນຕາກິນ. ບໍ່ເປັນຕາກິນ ຈະໄດ້ກິນແຕ່ມັນບັດນີ້. ມັນເຂົ້າເກົ່າ. ຫອມຫາແປ້ງ ເນາະ ຫອມຫາແປ້ງ. ຄ່ອຍແກະເອົາ. ໂອ້ ກິນເຂົ້າແລ້ວເຈັບຄໍ. ຕໍ່ໄປຊິບໍ່ໄດ້ກິນເຂົ້າເນາະ ຊິກິນແຕ່ມັນເອົາເນາະ ແມ່ນເນີ. ອັນເຂົ້າມື້ນີ້ແຊບ. ເອີຍ ນາງຕິກ ວ່າເຂົ້າເກົ່າກິນບໍ່ໄດ້ເຈັບຄໍວ່ານະ ກະໂຫດເກີນ ສາວຕິກເອີຍ. ເປັນຫຍັງແມ່? ປອກຢາ ປອກຢາ. ສາວຕິກ ສາວຕິກເຈັບຄໍພີ່ນ້ອງ. ບໍ່ລອດນຸ່ງໂສ້ງລູກມາ. ນ້ອງໄປລຸ່ມໜຶ່ງລຸ່ມນັ້ນ. ກິນເດີ ກິນເມັດດຽວເດີ ນີ້ນ້ອງຢ້ານນະ ກິນເມັດດຽວເດີ. ຢາປາລາ ເພິ່ນເຈັບຄໍພີ່ນ້ອງເອີຍ. ໃນວັດນອນແລ້ວ ນີ້ພີ່ນ້ອງ ຟືນເນາະ ຟືນເຂົາເຈົ້າກອງໄວ້ຈັ່ງຊີ້ແຫຼະ ຖືວ່າຂາດຈາກໄຟບໍ່ໄດ້ອີ່ຫຼີເລີຍ. ນີ້ ອັນນີ້ກໍແມ່ນປອກຢາພີ່ນ້ອງເອີຍ. ຈອມໃຈໄປໃສລະ? ໂອ້ໂຫ ໂທ້ ລູກໄປຂຸດຫຍັງ? ບໍ່ແມ່ນ. ລູກໄປຂີ້? ບໍ່ແມ່ນ ໄປຂຸດ. ວ່າຊິໄປຂີ້ຢູ່ໝໍ້ເຮືອນ. ໂອ້ ປະຕູເພິ່ນພຸ້ນນະພີ່ນ້ອງເອີຍ. ລອງອັດດູ ເຮັດຊະ ອັດ ອັດລະເລີຍ ອັດລະເລີຍ. ບໍ່ຄັນໄປຂຸດຫຍັງເອົາ ລູກຂຸດຫຍັງ? ຂຸດ ຂຸດ ຂຸດ. ການເອົາຕົວລອດຂອງເຂົາເຈົ້າ. ໂອ້ ແປງເຮືອນເພິ່ນເດ້ນີ້ນະ ສ້ອມເຮືອນເພິ່ນ. ໂອ້ໂທ້ ເອົ້າ ເຮັດຫຍັງຢູ່ນີ້? ຮະ ລູກ ທາງອອກນີ້. ເອົາ ບໍ່ແມ່ນ ບໍ່ແມ່ນ. ແລ້ວລູກເຮັດຫຍັງ? ນີ້ມີເຮັດຫຼິ້ນ ເຮັດຫຼິ້ນ. ໂອ້ ພີ່ນ້ອງເອີຍ ເຮັດຫຼິ້ນຢູ່ຂ້າງເຮືອນເພິ່ນ. ເນາະ ເຮັດຫຼິ້ນພີ່ນ້ອງ ວິຊາຈອມໃຈເອີຍ. ເຂົາກໍມີຄວາມສຸກແບບເຂົາພີ່ນ້ອງເອີຍ. ມີແຕ່ວ່າແນວໃດກໍແນວພີ່ນ້ອງ ເບິ່ງໄປຈັ່ງຊີ້ແຫຼະ ຈົນພຸ້ນແຫຼະ ຈົນພໍ່ແມ່ເຂົາເຈົ້າໄປບໍ່ລອດພຸ້ນແຫຼະພີ່ນ້ອງເອີຍ. ເຮົາຈຶ່ງຊິວ່າເລື່ອງເຂົາເຈົ້າຢູ່ໄດ້ເນາະ. ແນວໃດກໍຕ້ອງໃຫ້ເຂົາມີຄອບຄົວ ມີອະນາຄົດ. ຖືວ່າບໍ່ໄດ້ຮຽນໜັງສື ກໍຕ້ອງໃຫ້ມີອະນາຄົດ ມີຄອບຄົວ ໃຫ້ມີຜູ້ສືບທອດໃນອະນາຄົດເດ້ພີ່ນ້ອງເອີຍເນາະ. ຖືວ່າແນວນັ້ນລະພີ່ນ້ອງ ຄລິບນີ້ ພາບບັນຍາກາດນີ້ ບ່າວບຸນນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນແມ່ພີ່ນ້ອງ. ນ້ອງມຸກນະ ມຸກດຸໝັ່ນໄດ໋ພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ. ເມື່ອຍຄືເມື່ອຍ ຄ້ານກໍຄ້ານບໍ່?